ການເຂົ້າໃຈທຳມະນີ້ ພະພຸດທະເຈົ້າວ່າ ດ້ວຍການຟັງກໍຍັງເຂົ້າໃຈໄດ້ ຫຼືດ້ວຍການສະແດງທຳກໍສາມາດເຂົ້າໃຈໄດ້ ຫຼືດ້ວຍການສາທະຍາຍທຳ ຫຼືໄຫວ້ພະສວດມົນແປຊີ້ນະ ເຮົາກໍສາມາດເຂົ້າໃຈທຳໄດ້. ໃຄ່ຄວນການໄດ້ພິຈາລະນາເລື່ອງທຳນັ້ນ ກໍສາມາດເຂົ້າໃຈໄດ້ຄືກັນ ຫຼືວ່າການພາວະນາ ກໍສາມາດເຂົ້າໃຈທຳນັ້ນໄດ້. ແຕ່ເວລາເຮົາຈະເຂົ້າໃຈນີ້ ມັນເປັນອາກາລິໂກ ບໍ່ເລືອກການ ບໍ່ເລືອກເວລາ ວ່າເຮົາຊິເຂົ້າໃຈຕອນໃດ ບໍ່ວ່າຊິເຊົ້າ ຫຼື ສວຍ ຫຼື ແລງ ຫຼື ນັ່ງຢູ່ ຫຼື ຢືນຢູ່ ຍ່າງຢູ່ ຫຼື ນອນຢູ່. ເນື້ອໃນຫຼັກຄຳສອນເພື່ອການປະພຶດຕົນ ແລະ ປະພຶດທຳ. ເພື່ອຈະໄດ້ເຂົ້າໃຈທຳມະໃຫ້ງ່າຍຂຶ້ນເນາະ ໃນຫຼັກທຳຄຳສອນຂອງພະຜູ້ມີພະພາກເຈົ້າ ສຳມາພຸດທະເຈົ້າ. ເພາະວ່າການເຂົ້າໃຈທຳມະນີ້ ພະພຸດທະເຈົ້າວ່າ ດ້ວຍການຟັງກໍຍັງເຂົ້າໃຈໄດ້ ຫຼືດ້ວຍການສະແດງທຳກໍສາມາດເຂົ້າໃຈໄດ້ ຫຼືດ້ວຍການສາທະຍາຍທຳ ຫຼືໄຫວ້ພະ ສວດມົນແປຊີ້ນະ ເຮົາກໍສາມາດເຂົ້າໃຈທຳໄດ້ ຫຼືວ່າໃຄ່ຄວນການໄດ້ພິຈາລະນາເລື່ອງທຳນັ້ນ ກໍສາມາດເຂົ້າໃຈໄດ້ຄືກັນ ຫຼືວ່າການພາວະນາ ກໍສາມາດເຂົ້າໃຈທຳນັ້ນໄດ້. ໃນຫ້າວິທີນີ້ ພະພຸດທະເຈົ້າວ່າມັນເປັນທາງຫຼຸດພົ້ນເໝືອນກັນເບິດ ການເຂົ້າໃຈໄດ້ຄືກັນເບິດ ແຕ່ວ່າຜູ້ຈະເອົາວິທີໃດເທົ່ານັ້ນກໍໄດ້ ຫຼືຈະເອົາຄົບທັງຫ້າວິທີກໍໄດ້ ແຕ່ເວລາເຮົາຈະເຂົ້າໃຈນີ້ ມັນເປັນອາກາລິໂກ ບໍ່ເລືອກການ ບໍ່ເລືອກເວລາ ວ່າເຮົາຊິເຂົ້າໃຈຕອນໃດ ບໍ່ວ່າຊິເຊົ້າ ຫຼື ສວຍ ຫຼື ແລງ ຫຼື ນັ່ງຢູ່ ຫຼື ຢືນຢູ່ ຍ່າງຢູ່ ຫຼື ນອນຢູ່ ບໍ່ເລືອກການ ບໍ່ເລືອກເວລາ ຢູ່ທຳມະດາ ໜ້າທີ່ການງານກໍສາມາດທີ່ຈະເກີດຂຶ້ນມາໄດ້. ການເຂົ້າໃຈທຳຄືວ່າ ເຮັດໄປແລ້ວມັນເກີດປີຕິຂຶ້ນມາໄດ້ຊີ້ນະ ເຮັດໄປແລ້ວມັນເກີດຄວາມສຸກຂຶ້ນມາໄດ້. ນີ້ຄືວ່າວິທີທີ່ເຮົາເຂົ້າໃຈທຳ ເຂົ້າໃຈໃນສິ່ງທີ່ເຮົາປະພຶດດີແລ້ວນັ້ນແຫຼະ. ປະພຶດດີແລ້ວມັນນຳຄວາມສຸກມາໃຫ້ ພະພຸດທະເຈົ້າວ່າ ຝຶກດີແລ້ວມັນນຳຄວາມສຸກມາໃຫ້ ປະພຶດດີແລ້ວກໍນຳຄວາມສຸກມາໃຫ້ ໃນລັກສະນະນີ້ນະ. ຄວາມໝາຍວ່າເຂົ້າໃຈທຳນັ້ນມັນກໍບໍ່ໄດ້ຍາກ ພຽງແຕ່ວ່າເຮົາທຳຄວາມເຂົ້າໃຈໃຫ້ຖືກໃນຫຼັກທຳທີ່ພະພຸດທະເຈົ້າຕັດໄວ້ນັ້ນ ໃນຫ້າວິທີນະ ວິທີໃດກໍເຂົ້າເຖິງໄດ້ຊີ້ນະ. ແຕ່ເຮົາຈະລົງໃນວິທີໃດ ອັນນັ້ນກໍເລິກເຊິ່ງໃນວິທີໃດ ກໍຂຶ້ນຢູ່ອິນຊີຂອງແຕ່ລະຄົນ ວ່າເຮົາມີສັດທາສ່ຳໃດ ມີຄວາມພຽນສ່ຳໃດ ມີສະຕິສ່ຳໃດ ສະມາທິສ່ຳໃດ ມີປັນຍາສ່ຳໃດ ທີ່ຈະຮູ້ ທີ່ຈະໃນເວລາຟັງ. ພໍເຮົາຟັງຢູ່ຫັ້ນໃຫ້ເກີດສິນ ສະມາທິ ປັນຍາກໍໄດ້ ຫຼືເຮົາສະແດງທຳໃຫ້ເກີດສິນ ສະມາທິ ປັນຍາກໍໄດ້ ຫຼືເຮົາການສາທະຍາຍທຳໃຫ້ເກີດສິນ ສະມາທິ ປັນຍາກໍໄດ້ ຫຼືການໄດ້ໃຄ່ຄວນພິຈາລະນາໃຫ້ເກີດສິນ ສະມາທິ ປັນຍາກໍໄດ້ ຫຼືພາວະນາກໍໃຫ້ເກີດສິນ ສະມາທິ ປັນຍາກໍໄດ້ຊີ້ນະ. ຖ້າຟັງເຂົ້າໃຈກໍໄດ້ເລີຍ. ເປັນຫຍັງພະພຸດທະເຈົ້າຈຶ່ງວ່າບັນລຸທຳໄດ້ຊີ້ນະ? ເວົ້າສູ່ຟັງກໍບັນລຸທຳໄດ້, ການສະແດງທຳກໍບັນລຸທຳໄດ້ ຫຼືການສາທະຍາຍທຳກໍບັນລຸທຳໄດ້ ຫຼືການໃຄ່ຄວນທຳກໍບັນລຸທຳໄດ້, ການພາວະນາກໍບັນລຸທຳໄດ້. ພະພຸດທະເຈົ້າວ່າ ທາງໃຫ້ເຖິງວິມຸດ, ທາງໃຫ້ເຖິງຄວາມຫຼຸດພົ້ນນະ. ນີ້ເວົ້າພາສາເຮົາເພື່ອເຂົ້າໃຈງ່າຍ ກໍຄືວ່າເຮົາຟັງກໍເຂົ້າໃຈ, ເວົ້າຜູ້ອື່ນຟັງກໍ ຕົວເອງກໍເຂົ້າໃຈໄດ້ ຫຼືສາທະຍາຍກໍເຂົ້າໃຈໄດ້ ຫຼືໃຄ່ຄວນພິຈາລະນາ ຫຼືພາວະນາກໍເຂົ້າໃຈໄດ້. ອັນນີ້ຄືວິທີມັນຈະໃຫ້ເຮົາງ່າຍ ໃຫ້ເຮົາເຂົ້າໃຈແບບງ່າຍໆ ທຳມະຊີ້ນະ. ເມື່ອຈະຮັກສາສິນກໍແບບເຂົ້າໃຈງ່າຍໆ ກໍຄືຮັກສາຢູ່ໃນ ຄືຫ້າຂໍ້ກໍຕາມ ຫຼື 18 ຂໍ້ກໍຕາມ ຫຼື 10 ຂໍ້ ຫຼືສິນໃນປາຕິໂມກ ຫຼືຊິຫຼາຍຂໍ້ກວ່ານັ້ນກໍຮູ້ວ່າເປັນສິ່ງທີ່ຂໍ້ງົດຂໍ້ເວັ້ນຂອງເຮົາເນາະ ສິນ. ແຕ່ສ່ວນທຳນັ້ນຄືວ່າເປັນສ່ວນທີ່ຈະເຂົ້າໃຈຄວາມຈິງ ມັນເກີດຈັ່ງໃດ ມັນດັບຈັ່ງໃດ ມັນບໍ່ທ່ຽງຈັ່ງໃດ ເປັນທຸກຈັ່ງໃດ ເປັນອະນັດຕາຈັ່ງໃດ ບໍ່ແມ່ນຕົວຕົນຈັ່ງໃດ. ອັນນັ້ນຄືຈະເຂົ້າໃຈຄວາມຈິງຂອງທຳມະຊາດທີ່ມັນມີຢູ່ແລ້ວ ອັນນີ້ນະ. ການທີ່ຈະເຂົ້າເຖິງທຳມະພຸດທະເຈົ້ານີ້ ມັນເປັນເລື່ອງທີ່ທຸກຄົນຈະເຂົ້າໃຈໄດ້ນະເນາະ. ເພາະວ່າຫຍັງ? ເພາະທຸກຄົນຟັງເຂົ້າໃຈກໍໄດ້ເລີຍນະ ຊີ້ນະ. ເລື່ອງສິນກໍ ຂໍ້ໜຶ່ງເພິ່ນເວັ້ນການຂ້າ ເຮົາກໍເວັ້ນການຂ້າແລ້ວກໍຈົບ ກໍຄືມີສິນແລ້ວນະ. ສອງ ເວັ້ນການລັກຊັບ ກໍຖືວ່າມີສິນແລ້ວ. ສາມ ເວັ້ນການປະພຶດຜິດໃນກາມ ກໍມີສິນແລ້ວ. ເວັ້ນການເວົ້າຕົວະ ກໍຖືວ່າມີສິນແລ້ວ. ເວັ້ນການດື່ມນ້ຳເມົາ ມີສຸລາ ແລະ ມີໄຫຼ ອັນເປັນທີ່ຕັ້ງຂອງຄວາມປະໝາດ ກໍຖືວ່າເຮົາມີສິນແລ້ວ. ແຕ່ລະມື້ເຮົາກໍມີຢູ່ແລ້ວຊີ້ນະ ຄວາມດີນັ້ນຊີ້ນະ. ສະນັ້ນພະພຸດທະເຈົ້າຈຶ່ງບໍ່ໄດ້ບອກວ່າສະຖານທີ່ໃດຕ້ອງຮັກສາສິນ. ພະພຸດທະເຈົ້າວ່າ ມີແຕ່ບອກວ່າ ການໄດ້ມີສິນ ແລ້ວຊື່ວ່າບໍ່ບຽດບຽນຕົນເອງຜູ້ອື່ນ. ສ່ວນທຳນີ້ເຮັດໄດ້ທັງຄືກັນໝົດ. ເຫັນຄວາມບໍ່ທ່ຽງໄດ້ ເຫັນຄວາມທຸກໄດ້ ເຫັນຄວາມເປັນອະນັດຕາໄດ້ຄືກັນນະ. ຊັ້ນຈະວ່າການປະຕິບັດທຳນີ້ມັນກໍບໍ່ໄດ້ຍາກຄືເຮົາຄິດ ແຕ່ເຮົາຫັ້ນໄປຄິດຍາກ. ແຕ່ພະພຸດທະເຈົ້ານີ້ເພິ່ນໃຫ້ເຮັດເລີຍ ບໍ່ຕ້ອງໃຫ້ຄິດຍາກ ມີແຕ່ວ່າເຮັດເລີຍ. ໄດ້ກໍຮູ້ວ່າມັນໄດ້ ສິ່ງໃດບໍ່ທັນໄດ້ກໍຮູ້ວ່າ ຍັງບໍ່ໄດ້ເທື່ອ. ມັນຈະມີທາງອອກຂອງມັນ ເພາະການພິຈາລະນາ ການໃຄ່ຄວນ ມັນຈະລະຄວາມຫຼົງໄດ້ນະ. ເພາະສ່ວນນີ້ເປັນສ່ວນຂອງປັນຍາທີ່ຈະເຂົ້າໃຈຄວາມຈິງນະ ແຫ່ງສັດຈະທຳ. ນີ້ກໍເປັນສ່ວນຂອງການພາວະນາກ່ຽວກັບເລື່ອງສິນກໍໄດ້ ພາວະນາກ່ຽວກັບເລື່ອງທານກໍໄດ້ ພາວະນາເລື່ອງພຸດທະເຈົ້າກໍໄດ້ ເລື່ອງທຳພຸດທະເຈົ້າກໍ ເລື່ອງສົງສາວົກພະຜູ້ມີພະພາກເຈົ້າກໍໄດ້. ນີ້ກໍຄືການພາວະນາ ກໍໃຫ້ເຮົາເຂົ້າໃຈໄວຄືກັນ. ນີ້ຄືເຮົາເຂົ້າໃຈໃນສ່ວນຂອງຫຼັກທຳນີ້ ມັນກໍບໍ່ຍາກ ມັນບໍ່ຍາກ ພຽງແຕ່ເຂົ້າໃຈຖືກ. ເມື່ອເຮົາເຂົ້າໃຈຖືກແລ້ວກໍເຮັດງ່າຍຫັ້ນນະ ຫຼັກທຳຄຳສອນນະ. ພຽງແຕ່ວ່າເຂົ້າໃຈໜ້ອຍໜຶ່ງແລ້ວ ມັນກໍເໝືອນກັບວ່າມັນໄດ້ໄປເລີຍ. ຫຼັກທຳມັນງ່າຍຈັ່ງຊີ້ ກໍຄືເຂົ້າໃຈ ກໍຄືວ່າເຂົ້າໃຈຄວາມບໍ່ທ່ຽງເດ້. ຄັນໝາຍເຂົ້າໃຈທຳ ເຂົ້າໃຈມັນເປັນທຸກ ເຂົ້າໃຈມັນບໍ່ແມ່ນຕົວຕົນ ເຂົ້າໃຈວ່າບໍ່ແມ່ນເຮົາ ຕົວເຮົາ ຕົວຕົນຂອງເຮົາ. ເຂົ້າໃຈ ມັນບໍ່ຄວນໄປຍຶດໝັ້ນຖືໝັ້ນ ກໍຄືວ່າເຂົ້າໃຈນັ້ນໝາຍເຖິງວ່າມັນອັນໃດຜິດອັນໃດຖືກນະ ອັນໃດຄວນອັນໃດບໍ່ຄວນ. ອັນນັ້ນຄືເອີ້ນວ່າຄວາມເຂົ້າໃຈອັນຖືກຕ້ອງຕາມຫຼັກທຳ ມັນຈະເປັນລັກສະນະນັ້ນເນາະ. ສະນັ້ນກໍໂມທະນາບຸນກັບຍາດໂຍມ ຫຼືຜູ້ທີ່ໄດ້ຍິນໄດ້ຟັງ ເພື່ອໄດ້ສ້າງເຫດສ້າງປັດໄຈ ຈາກການໄດ້ຍິນໄດ້ຟັງນີ້ ເພື່ອຈະໄດ້ເຂົ້າໃຈໃນການຮັກສາເລີຍ ເພື່ອຈະໄດ້ງ່າຍຂຶ້ນໃນຊີວິດປະຈຳວັນຂອງເຮົາ. ມັນຈະເພີ່ມຄວາມດີຂອງເຮົາຕະຫຼອດສິ້ນກາລະນານອັນໃດ. ກໍຈະເລີນພອນ.